ປັນຫຍັງບໍ່ຈ່ອຍ ອີຫຍັງນີ້ ສາວໃບຄືຈູດລໍ້ລົດອັນນີ້ນະ ຈູດລົດຖີບເນາະ. ເອີ ໃຄຈູດລົດຖີບ ໃຄຢູ່ມັນບໍ່ໄໝ້ເຮືອນເນາະ. ແມ່ນ ຖ້າມັນໄໝ້ເຮືອນນີ້ຈັກຊິວ່າແນວໃດ. ເກືອບ ເກືອບໄປເລີຍ ເກືອບ ລົດຖີບສົ່ງເປັນຄັນ ປັ່ນໄປຄູ່ມື້ຄູ່ເວັນ ຕອນສຸດທ້າຍມາຈູດມາຖິ້ມ ເສຍດາຍ ທີ່ຜູ້ໃຫຍ່ຊື້ໃຫ້ເນາະ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ. ມື້ນີ້ກະລົມແຮງໆ ພີ່ນ້ອງເນາະ ຖ້າບໍ່ໄດ້ຍິນສຽງກະຂໍໂທດຂໍອະໄພນຳເດີແມ່ໆ FC ເນາະ. ມື້ນີ້ກະມາເຮືອນສາວໃບ ພີ່ນ້ອງ ບໍ່ຮູ້ວ່າລາວຊິຢູ່ເຮືອນຫຼືບໍ່ເນາະ. ໄດ້ຍິນທີມງານວ່າຊິເອົາສາວໃບໄປຝາກ ໄປຝາກໃນແບບອັນນັ້ນນະ ບ່ອນເພິ່ນຝາກ ຝາກຄົນຝາກຫຍັງຫັ້ນແຫຼະພີ່ນ້ອງເນາະ ວ່າຈັ່ງໃດກະ ຜົວເພິ່ນກະບໍ່ເຫັນພີ່ນ້ອງເນາະ. ລອງເບິ່ງພີ່ນ້ອງເນາະ ລອງເບິ່ງວ່າຊິເອົາໄປຝາກໄດ້ບໍ່ ຈັ່ງໃດກະໄປຕິດຕາມຮັບຊົມນຳກັນຫັ້ນແຫຼະພີ່ນ້ອງເນາະ. ຈັ່ງໃດກະໄປພົບພໍ້ກັນເລີຍພີ່ນ້ອງ ໄປ ວ່າສາວໃບຈູດລົດຈູດຫຍັງເພິ່ນວ່າ. ໄປພີ່ນ້ອງ ໄປເບິ່ງເລີຍ. ນີ້ແຫຼະພີ່ນ້ອງ ເຮືອນສາວໃບບ່າວເທີດ. ບໍ່ຮູ້ວ່າເພິ່ນຢູ່ຫຼືບໍ່ ໜ້າຈະງຽບເຫງົາແບບນີ້ ໜ້າຈະບໍ່ມີຄົນຢູ່. ເພິ່ນເຜົາຫຍັງອັນນີ້? ແມ່ລາວເຜົາເຂົ້າດູນ. ໂອ້ ເຜົາຂວດແກ້ວຂວດ ລາວເຜົາທົ່ວທີບທົ່ວແດນແລ້ວສາວໃບ. ເສັດ ຄັນແມ່ນເຮືອນນີ້ລາວຊິບໍ່ເຜົາບໍ່ເຮີ້ຍ? ຢ້ານຢູ່ເດ້ຂ້ອຍ. ລາວເຜົາທົ່ວທີບທົ່ວແດນພີ່ນ້ອງເອີຍ ແບບນີ້ເຂົາຊິເອົາໄປຝາກ. ຮະ? ລາວຈູດລົດຖີບ. ເອົາແລ້ວ ລົດຖີບບໍ່ເຫຼືອແລ້ວພີ່ນ້ອງ ບາດນີ້ ຈູດຮອດຕາລາງເຮືອນພຸ້ນນີ້. ເກືອບໄໝ້ເຮືອນເນາະ ເກືອບໄໝ້ເຮືອນ. ເອົາແລ້ວ ສາວໃບໜັກແລ້ວ ດັງໄຟໃສ່ລົດຖີບ ບໍ່ຈ່ອຍເອີຍ ຈູດຮອດລົດຖີບບໍ່ທຳມະດາເດ້ບາດ. ເພິ່ນຊື້ໃຫ້ແລ້ວກໍຍັງຈູດ. ນີ້ແຫຼະຄວາມບໍ່ປົກກະຕິຂອງລາວເນາະ. ອັນນີ້ກໍເຫັນໃຈໄດ້ພີ່ນ້ອງເອີຍ ເຫັນໃຈ ແມ່ນໆ ລາວເສຍສະຕິ ບໍ່ແມ່ນລາວເປັນຄົນຊົ່ວດອກ ລາວເປັນຄົນເສຍສະຕິ. ແມ່ນ ຈູດຮອດລົດຖີບ ຢ້ານແຕ່ໄໝ້ເຮືອນນີ້ ຄົນບໍ່ຢູ່. ໄປສ່ອງເບິ່ງເຮືອນໄດ້ບໍ່? ບໍ່ຈ່ອຍ ຈັກແລ້ວ ຮູ້ຂີ້ດຳແລ້ວບໍ່? ໂອ້ຍ ຂ້ອຍກໍຢ້ານແທ້ນະ. ມີຄົນຢູ່ບໍ່? ມີບໍ່? ບໍ່ມີ. ໄປລະ ບໍ່ມີ. ມີຄົນຢູ່ບໍ່? ຂໍອະນຸຍາດເດີ ຂໍອະນຸຍາດສ່ອງເບິ່ງ ມັນບໍ່ມີ. ຄົນຫາຍໄປໃສໝົດ? ນີ້ແຫຼະ ຈູດຮອດລົດຖີບພີ່ນ້ອງ ສາວໃບ ເອົາລົດຖີບມາດັງໄຟ ຈູດໃນຕາລາງເຮືອນເຈົ້າຂອງ. ໃຜຢູ່ໃຜບໍ່ໄໝ້ເຮືອນຖິ້ມຊື່ໆ. ໂອ້ຍ ຕາຍ ຜູ້ໃຫຍ່ເພິ່ນເຮັດກະໄວ້ຈູດຖິ້ມແບບນີ້ມັນກະແລ້ວແຫຼະພີ່ນ້ອງເອີຍ. ລົດຖີບກະຈູດເນາະ. ໂຫດແທ້ສາວໃບ ຈູດຮອດລົດຖີບ ບັດຜູ້ໃຫຍ່ເພິ່ນເຮັດໃຫ້ ຊື້ໃຫ້. ໃຄຢູ່ ໄຟມັນບໍ່ລຸກແຮງ ໄໝ້ເຮືອນເນາະພີ່ນ້ອງ. ໂອ້ຍ ຖ້າໄໝ້ເຮືອນນີ້ຈັກຊິຊ່ຳໃດ. ເຮັດແລ້ວ ສາວໃບເຮັດແລ້ວພີ່ນ້ອງ. ຜົວເພິ່ນກໍບໍ່ເຫັນ ເຫັນແຕ່ຄວາມວ່າງເປົ່າພີ່ນ້ອງ. ຈູດລົດຖີບໃນຕາລາງເຮືອນເຈົ້າຂອງ. ໃຄຢູ່ມັນບໍ່ຕິດກັບອັນນັ້ນ ຝາກະຈາດ. ຄັນຕິດກັບຝາກະຈາດນີ້ ໂອ້ຍ ບໍ່ໄດ້ເຫຼືອ. ນີ້ແຫຼະ ເຄື່ອງຂອງເພິ່ນຊື້ ຜູ້ໃຫຍ່ຊື້ໃຫ້ແລ້ວກໍບໍ່ເກັບບໍ່ດູແລພີ່ນ້ອງ. ໂອ້ ຖ້າບໍ່ຈ່ອຍນີ້ເປັນປະໂຫຍດນີ້ ກະຕຸກນ້ຳນີ້. ນີ້ ເພິ່ນຊື້ໃຫ້ ເພິ່ນເຮັດໃຫ້ແລ້ວບໍ່ດູແລ ມັນກໍໝົດແລ້ວພີ່ນ້ອງເນາະ. ນີ້ແຫຼະຄົນບໍ່ສົມປະກອບ. ເພິ່ນເຮັດໃຫ້ທຸກຢ່າງແຫຼະ ໄປຈູດໄປເຜົາ ກໍຖືວ່າໝົດແລ້ວເນາະ ສາວໃບກໍໄດ້. ໂອ້ຍ ໄດ້ຍິນທີມງານວ່າຊິເອົາໄປຝາກຢູ່ເດ້ພີ່ນ້ອງ ບໍ່ຮູ້ວ່າເປັນຈັ່ງໃດກະລອງເບິ່ງພີ່ນ້ອງ. ທັງນອກທັງນ້ຳ ບໍ່ຊັ້ນກໍຊິຈູດຖິ້ມໝົດແລ້ວແບບນີ້. ລົດຖີບຄັນບັກອັນນັ້ນຈູດຖິ້ມພີ່ນ້ອງ. ມັນກໍເພິ່ນຈູດ ໃຄຢູ່ມັນບໍ່ຕິດກັບໄມ້ນີ້. ຖ້າມັນຕິດໄມ້ນີ້ ໂອ້ຍ ເຮືອນນີ້ບໍ່ໄດ້ເຫຼືອ. ນີ້ແຫຼະພີ່ນ້ອງເອີຍ ກໍເພາະວ່າເສຍສະຕິໝົດເລີຍພີ່ນ້ອງເອີຍເນາະ. ຈູດຢ່າງອື່ນ ພໍຈູດລົດຖີບ ດັງໄຟເລີຍ. ຂ້ອຍຢ້ານມັນຕິດເຮືອນນີ້ແຫຼະສ່ວນຫຼາຍພີ່ນ້ອງ ຖ້າມັນຕິດເຮືອນນີ້ ໂອ້ ຄືຊິແຍ່ລຳບາກອີກເດ້ພີ່ນ້ອງ. ບໍ່ຮູ້ວ່າລາວໄປໃສ ລາວຫາຍໄປເລີຍບໍ່ບັດນີ້? ບໍ່ເວົ້າອີ່ຫຼີ ລາວຫາຍໄປເລີຍບໍ່? ບໍ່ເຫັນເລີຍ. ຜົວລາວເດ້ຊະ? ຜົວລາວຍັງບໍ່ເຫັນຕັ້ງແຕ່ກ່ຽວເຂົ້າແລ້ວ ບໍ່ເຫັນແຕ່ກ່ຽວເຂົ້າແລ້ວພຸ້ນ. ຜົວ ໄປກ່ອນລາວ ຜົວໄປກ່ອນ ລາວກໍນ້ອຍໃຈຜົວ ລາວກໍເລີຍຕາມຜົວໄປ. ນ້ຳກໍມັນຄັກງ່ວງງ່າຍເນາະ. ນ້ຳກໍຈວດໆ. ແນ່ພີ່ນ້ອງເອີຍ ຖິ້ມໝົດເຜົາ. ຄັນເຜົາເຮືອນນີ້ກວ່ານີ້ ໃຄແຕ່ວ່າບໍ່ເຜົາເຮືອນ. ນີ້ຖົງທີ່ວ່າພໍ່ແພດເອົາມາໃຫ້ລະວ່າ ຖົງອັນນີ້ເພິ່ນເອົາໄປຈຸ່ມນ້ຳນີ້. ນີ້ແລ້ວນີ້ ຖົງພໍ່ແພດເອົາມາໃຫ້ລະວ່ານີ້. ເໝັນເນົ່າ ເໝັນເດ້ ບໍ່ແມ່ນຍ່ຽວຖິ້ມເດ້. ໃຄຢູ່ບໍ່ເຜົາ ມັນບໍ່ລາມຮອດເຮືອນ. ຖ້າລົດຖີບໝົດແລ້ວພີ່ນ້ອງ ໄໝ້ຫັ້ນແລ້ວ. ເອົາເຂົ້າໃສ່ແບບ ແຕ່ວ່າໝາເຂົ້າແຖວນີ້ເນາະ. ນີ້ແຫຼະພີ່ນ້ອງເອີຍ ຈູດຮອດລົດຖີບບໍ່ໄດ້ເດືອດ ໃຄແຕ່ບໍ່ໄໝ້ເຮືອນ. ເຈົ້າຄືເຫັນແບບໃດບໍ່ຈ່ອຍ? ຂ້ອຍກໍບໍ່ຮູ້. ເຈົ້າຍອມເລີຍບໍ່? ຍອມເລີຍແຫຼະ. ຂໍອະນຸຍາດ ຂໍອະນຸຍາດເດີພີ່ນ້ອງເນາະ. ໂອ້ຍ ກໍມີບໍ່ຈ່ອຍ? ຮະ? ຂໍອະນຸຍາດຂຶ້ນເຮືອນນີ້ເດີພີ່ນ້ອງ. ໃຄຢູ່ລາວບໍ່ເຜົາເຮືອນ ບໍ່ເຜົາຊານ. ເຂົ້າກັນນະ ອັນນີ້ນະ ລາວຊິຕິດໄປເດີພີ່ນ້ອງເນາະ. ຄັນຊິໂທດລາວກໍເປັນ ຈະໂທດ ຈະຊິໂທດແບບໃດ? ໂອ້ ຂ້າໜ້າແທ້ ມານົມມາເນີດ. ຈັກອີ່ຫຍັງເປັນອີ່ຫຍັງ. ໄປ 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 ລົງ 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 ລົງ. ຈັກມີອີ່ຫຍັງ ເຮືອນເປັນໃສນີ້ບໍ່ຮູ້ເນາະ ເປັນຮັກສາຄວາມສະອາດ. ຮັກສາຄວາມສະອາດ ອັນນີ້ ຈັກໄປສັງເປັນໄປສັງ. ເອົ້າ ເປັນຫຍັງລະ? ໃສ? ຈັກແລ້ວ. ອ້າຍເທີດລາວກໍອຸກໃຈເລື່ອງແບບນີ້ແຫຼະເນາະ. ນີ້ຈັກວ່າ ນີ້ມັນຈັກຊິໂທດໃຜດີພີ່ນ້ອງເນາະ. ຈັກ ໂອ້ຍ ມັນຈະມີ ວ່າແຫຼະ ຂ້ອຍສະດາຍເດ້. ສະດາຍເດ້ ແຕ່ວ່າເພິ່ນເຮັດໃຫ້ແລ້ວກະສະດາຍຂອງເອົາເລີຍພີ່ນ້ອງເອີຍ. ຖ້າເປັນແບບນີ້ກະບໍ່ຈັກແນວໃດ ຫາມາຫາກໍບໍ່ພໍ້ບໍ່ເຈີພີ່ນ້ອງເອີຍ. ຈູດຖິ້ມໝົດ ອັນນີ້ກໍຈູດ ອັນນັ້ນກໍຈູດ ມີແຕ່ຈູດ ມີແຕ່ຂອງຈູດຖິ້ມໝົດພີ່ນ້ອງເອີຍ. ກະເປົາກະແປວເພິ່ນຊື້ມາໃຫ້ກະໄປແຊ່ນ້ຳ ຫາງນ້ຳໄວ້ ໂອ້ ກະໝົດແຫຼະພີ່ນ້ອງເອີຍ. ນີ້ແຫຼະເນາະ ລົມກະແຮງໆ ພີ່ນ້ອງ ລົມພັດພີ່ນ້ອງ ເຮືອນສາວໃບ. ຖ້າເພິ່ນໄປຈູດລົມນີ້ ໂອ້ ແຮງຊິບໍ່ເວົ້າພີ່ນ້ອງເອີຍ. ອາດຊິລົມແຮງນີ້ເດີພໍ່ແມ່ພີ່ນ້ອງ ບໍ່ມີໄມ້ເນາະ ເພາະວ່າໄມ້ມັນບໍ່ມີ ຫາເງິນຊື້ໄມ້ກ່ອນ. ຂະໜາດໂທລະສັບບໍ່ຈ່ອຍນີ້ກໍຍັງຊິຢາກໄດ້ໂທລະສັບຢູ່ ໂທລະສັບກໍແບັດກໍໝົດໄວແທ້ໆ ພີ່ນ້ອງເອີຍ ແບັດມັນເສື່ອມ. ຈັກຊິເຮັດແນວໃດ ບໍ່ມີເງິນພີ່ນ້ອງເອີຍ ບໍ່ມີເງິນປ່ຽນ ກໍເລີຍຖ່າຍໄປກ່ອນ ພະຍາຍາມຖ່າຍໄປກ່ອນ ຫາເງິນໄດ້ກ່ອນ ຈັ່ງຊິປ່ຽນພີ່ນ້ອງເອີຍເນາະ. ນີ້ແຫຼະ ນີ້ແຫຼະ ຜູ້ໃຫຍ່ເພິ່ນເຮັດໃຫ້ ຊື້ດິນຊື້ດອນໃຫ້ ເຮັດເຮືອນເຮັດຊານໃຫ້ ໄປຈູດໄປເຜົາຖິ້ມ ໂອ້ຍ ເສຍດາຍຂອງພີ່ນ້ອງເອີຍ ເຮັດແນວໃດແຫຼະ ເລີຍບໍ່ຈັກແນວຊິເວົ້າ ບໍ່ຈ່ອຍກໍໄດ້ພີ່ນ້ອງ ບໍ່ແມ່ນຖັງມັນກໍຊິຈູດຖິ້ມບໍ່ ໂອ້ຍ ເສຍດາຍເດ້ ເສຍດາຍຂອງຜູ້ໃຫຍ່ເພິ່ນຊື້ໃຫ້ເດ້ ຖັງນ້ຳກໍຊື້ໃຫ້ດີບໍ່ດີພີ່ນ້ອງ ແຕ່ໄປເຮັດໄປໂລໂລເລ ໂອ້ ຈັກແນວຊິເວົ້າເລີຍ ຈັກຊິວ່າແນວໃດ ເພິ່ນເຮັດໃຫ້ຫຍັງ ເພິ່ນຊື້ໃຫ້ຫຍັງກໍທຳລາຍໝົດແລ້ວກໍແລ້ວແລ້ວ ເລີຍບໍ່ຈັກແນວຊິເວົ້າພີ່ນ້ອງ ທຳລາຍທຸກຢ່າງ ສາວໃບ້ ທຳລາຍທຸກຢ່າງພີ່ນ້ອງ ບ່າວເທີດກໍໜີໄປຕັ້ງແຕ່ກ່ຽວເຂົ້າ ເມຍກໍໂມໂຫ ໄປເຮັດໝົດນີ້ ຖັງນ້ຳເຈົ້າກໍເຮັດໄປຊ່າງໝົດ ພີ່ນ້ອງເອີຍ ເສຍດາຍຂອງທີ່ຜູ້ໃຫຍ່ຈັດໃຫ້ ຫຍັງກໍໄປແຊ່ນ້ຳໝົດພີ່ນ້ອງເອີຍ ກະປ໋ອກກະເປົາ ທີ່ວ່າຜູ້ໃຫຍ່ຊື້ໃຫ້ກໍແຊ່ນ້ຳຖິ້ມ ເປົາດີບໍ່ດີ ລາຄາແພງບໍ່ແພງ ເອົາໄປຈຸ່ມນ້ຳຖິ້ມ ໂອ້ຍ ບໍ່ຢາກຄິດສະພາບເລີຍແຫຼະພີ່ນ້ອງເອີຍ ຂອງດີໆບໍ່ຈັກໃຊ້ ສະບາຍ ຂອງດີໆ ຜູ້ໃຫຍ່ເພິ່ນຊື້ໃຫ້ ບໍ່ຈັກໃຊ້ ບໍ່ຈັກອັນນັ້ນ ກໍບໍ່ຮູ້ຈັກແນວຊິວ່າຄືກັນພີ່ນ້ອງເອີຍ ມັນກໍລົດຖີບຄັນ ແລ້ວກໍໄປເຜົາໄຟຖິ້ມແບບນີ້ ໃຄຢູ່ມັນບໍ່ໄໝ້ເຮືອນນັ້ນແຫຼະ ຖ້າມັນໄໝ້ເຮືອນແຮ່ງຊິອຸກຊິອັ່ງໄປກວ່ານີ້ພີ່ນ້ອງເອີຍ ໃຄແຕ່ວ່າບໍ່ໄໝ້ເຮືອນບໍ່ໄໝ້ຊານເທົ່ານັ້ນແຫຼະ ມັນກໍດີ ໄຟບໍ່ໄໝ້ເຮືອນ ໄຟໄໝ້ເລັກໆນ້ອຍໆ ຈັດໜັກຈັດເຕັມຕິ ສາວໃບ້ຈັດການບໍ່ນີ້ບໍ່ຈ້ອຍ ແມ່ນ ເພິ່ນຈູດຈັກມື້ແລ້ວນີ້ນະ ໂອ້ ບໍ່ຮູ້ຄືກັນ ຂອງດີໆເນາະ ເພິ່ນຊື້ໃຫ້ ແມ່ນຫັ້ນແຫຼະ ມັນດີ ມັນບໍ່ໄໝ້ເຮືອນເທົ່ານັ້ນແລ້ວ ຖ້າມັນໄໝ້ເຮືອນນີ້ ໃກ້ແນ່ ແຕ່ມັນເປັນໄມ້ແບບໃຫຍ່ ໃຫຍ່ແນ່ນີ້ ແມ່ນຫັ້ນແຫຼະ ໃກ້ກະຈາດບໍ່ເຫຼືອຂ້ອຍວ່າ ຖ້າໃກ້ຜາກະຈາດນີ້ບໍ່ເຫຼືອ ລາວຊິເອົາບໍ່ໄດ້ບາດ ມັນລຸກເຕີບໄດ໋ນີ້ ໂອ້ຍ ຂ້ອຍສົງໄສວ່າມັນຊິລົມແນ່ນີ້ ມັນຊິລົມມາທາງພີ້ ແມ່ນ ລົມ ມັນເລີຍບໍ່ ໄຟມັນເລີຍບໍ່ຕົງ ແມ່ນ ໄຟມັນເລີຍບໍ່ຕົງ ຖ້າໄຟມັນຕົງມັນກະອາດຊິດຳຢູ່ໜ້ອຍໜຶ່ງ ຈັດໜັກອີກແລ້ວ ສາວໃບ້ເຮັດລົດຖີບເພິ່ນຊື້ໃຫ້ຄັນ ເອົາໄປຈູດ ລາວຫຼອນປານນັ້ນ ຮະ ຮະ ໄຂ່ ຫັ້ນນະ ໄກ່ລາວໃຫຍ່ຈົນໄຂ່ລະ ເອີ ມັນຕົ້ມບໍ່? ບໍ່ເດ້ ໄຂ່ລະເນາະ ເອີ ມັນຫາບ່ອນໄຂ່ ພີ່ນ້ອງເອີຍ ໄກ່ລາວກໍຈົນໄຂ່ ໄກ່ມັນຫາບ່ອນໄຂ່ເນາະ ມັນບໍ່ມີບ່ອນໄຂ່ ແບບນີ້ແຫຼະພີ່ນ້ອງ ໂອ້ຍ ອາການໜັກໜາສາຫັດເດ້ບາດນີ້ ອາການໜັກກະດີ ບໍ່ເຫັນແລ້ວ ໄປຫາກໍບໍ່ເຫັນເນາະ ແຕ່ວ່າຊື້ໄປໄດ້ແລ້ວ ຈັ່ງບໍ່ໄໝ້ ໃຄແຕ່ບໍ່ໄໝ້ເຮືອນ ພີ່ນ້ອງເອີຍເນາະ ໃຄແຕ່ລາວບໍ່ໃສ່ຟືນຫຼາຍໆແນ່ເນາະ ແມ່ນ ໃສ່ຟືນ ເອີ ແມ່ນ ຖ້າໄປໃສ່ຟືນຫຼາຍໆນີ້ ເຂົາວ່າເຮືອນນີ້ບໍ່ເຫຼືອ ໂອ້ຍ ລົມ ນີ້ແຫຼະ ພີ່ນ້ອງເອີຍ ລົມກໍແຮງໆ ໂອ້ຍ ໄປຈູດໄປໝົດ ສາວໃບ້ ພີ່ນ້ອງເອີຍ ເບິ່ງກໍດູກໍໄດ້ ເຜົາ ພີ່ນ້ອງ ເຜົາໄປໝົດ ຈັກໄປສັງເປັນໄປສັງ ເຜົາຮົ້ວເຜົາຄັງ ຄືວ່າແຫຼະພີ່ນ້ອງ ຖືວ່າໜັກໜາສາຫັດເດ້ສາວໃບ້ ເຜົາທຸກສິ່ງທຸກຢ່າງ ແມ້ແຕ່ເຮືອນເຈົ້າຂອງຢູ່ກໍຍັງຊິເຜົາພີ່ນ້ອງ ໂອ້ຍ ບ່າວຈ່ອຍເຫັນແລ້ວກະບໍ່ຈັກແນວຊິເວົ້າພີ່ນ້ອງ ເພາະວ່າຜູ້ໃຫຍ່ສ້າງໃຫ້ແລ້ວກໍຍັງເຮັດຄືເກົ່າພີ່ນ້ອງ. ຄົນຜູ້ນີ້ກໍບໍ່ຈັກແນວຊິວ່າຄືກັນ. ຈູດຖິ້ມເບິດບໍ່ແມ່ນຫຍັງກໍໄດ້ ຈູດຖິ້ມເບິດ. ແມ້ແຕ່ເຮືອນກໍຍັງຊິຈູດ ຄັນບໍ່ໂຮມໄມ້ຂຶ້ນອີກ ຄັນວ່າບໍ່ເຫຼືອ. ບໍ່ກົວຂອງ ຢ່າວ່າແມ່ນ ມູນລະຄ່ານ້ອຍໆເນາະ. ສ້າງມານີ້ກໍຫຼາຍເດ້ພີ່ນ້ອງເອີຍ. ໂອເຄພີ່ນ້ອງ ຄລິບນີ້ກໍຊິບໍ່ມີຫຍັງຫຼາຍ ຊິຂໍຈົບຄລິບໄປກ່ອນເດີພີ່ນ້ອງ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ FC ເນາະ. ມື້ນີ້ກໍມາຫາສາວໃບ ເພິ່ນໄດ້ຈູດລົດຈູດລາງ ຈູດຕະຫຼາງເຮືອນ ເກືອບໄຟໄໝ້ເຮືອນເພິ່ນແຫຼະພີ່ນ້ອງເນາະ. ຫຼືວ່າຈັ່ງໃດກໍເປັນກຳລັງໃຈໃຫ້ເດີແມ່ໆ FC ເນາະ. ທາງບໍ່ເຈີກໍມາຖ່າຍເລັກໆນ້ອຍໆໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ຈັ່ງໃດກໍຖ້າຜິດພາດກໍຂໍໂທດຂໍອະໄພ ຝາກກົດໄລກົດແຊກົດຕິດຕາມແດ່ເດີ ຊ່ວຍເບິ່ງຄລິບບໍ່ຈ່ອຍແດ່ພີ່ນ້ອງ. ສະຫວັດດີ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ.